ຊາວບ້ານພີ່ນ້ອງ ມື້ນີ້ເປັນມື້ສົງການເນາະ ກໍຄືມື້ນີ້ເອົາພ້າລົງນ້ຳພີ່ນ້ອງ. ບັນຍາກາດຢູ່ທີ່ວັດບ້ານດອນຮີ ຄົນມາຫຼາຍໆແລ້ວພີ່ນ້ອງເລີຍ ເຕັມກັນເນາະ. ຕອນນີ້ເພິ່ນກຳລັງເຄື່ອນຍ້າຍເນາະ ກໍຄືພະພຸດທະຮູບລົງມາລຸ່ມພີ່ນ້ອງ ຕຽມຫົດສົງ. ບັນຍາກາດເດີພີ່ນ້ອງ ວັດບ້ານດອນຮີບ້ານເຮົາເນາະ. ເລີ່ມແລ້ວພີ່ນ້ອງ. ໂອ້ ເພິ່ນລ້າງກ່ອນ. ເພິ່ນກໍມາຫຼາຍໆເລີຍພີ່ນ້ອງເລີຍ ເພິ່ນກໍມາແຕ່ໄທກໍມີເນາະ. ບາງຄົນເພິ່ນກໍຈະເອົາຜ້າມາຜັດນີ້ແຫຼະພີ່ນ້ອງ ນີ້ເຫັນບໍ່? ເພິ່ນຕຽມນ້ຳອົບນ້ຳຫອມໄວ້ແລ້ວເນາະ ມີໝາກໝອກໝາກມ່ວງ ຕຽມຫົດຕຽມສົງເດີພີ່ນ້ອງເດີ. ກໍຄືຄູບາອາຈານນີ້ຊິນຳພາກ່ອນເດີທຸກຄົນເດີ ຫຼັງຈາກນັ້ນກໍຊິເປັນອອກຕົນຍາດໂຍມເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນີ້ແຫຼະ. ບັນຍາກາດພີ່ນ້ອງບ້ານຂ້ອຍ ເຮັດຈັ່ງໃດຊິໄດ້ສົງນ້ຳພະ ຊຳບໍ່ເຖິງ. ປີໜຶ່ງກໍຊິມີເທື່ອໜຶ່ງພີ່ນ້ອງເອີຍ ບ້ານເຮົາ. ສະໄນໄປຕຽມນ້ຳໄວ້ນຳແມ່ຢູ່ຕິໄປ ບໍ່ຕ້ອງມານຳພໍ່ກໍໄດ້ດອກ. ຕອນນີ້ຄືແຕ່ລະຄົນກໍຈະເຂົ້າມາເອົາຜ້າເດີທຸກຄົນ ມາເອົາຜ້າ ບາງຄົນກໍຊິເອົາໄປອົງສອງອົງ ບາງຄົນກໍເອົາສາມສີ່ ກໍແລ້ວແຕ່ເນາະ ເອົາໄປໃຫ້ພໍ່ໃຫ້ແມ່ນຳ ໄປຂັດ ບໍລະວັດຮັກສາໃສ່ກັນຈັ່ງຊີ້ລະພີ່ນ້ອງ. ສ່ວນຫຼາຍກໍຊິເອົາແຕ່ອົງນ້ອຍໄປເນາະ ເພາະວ່າອົງໃຫຍ່ຍົກບໍ່ໄດ້ ໜັກຫຼາຍ. ອີມຸ້ຍບອກວ່າເອົາໄປຖ່າຍມັນແດ່ ຖ່າຍເອົາໃຜ? ຖ່າຍເອົາອີມຸ້ຍ ຜູ້ໃດບອກໃຫ້ໄປຖ່າຍ? ສາວສ່ຳນ້ອຍບ້ານດອນຮີ ໃຫຍ່ໄວໆເດ້ ປີກາຍຍັງເປັນເດັກນ້ອຍຢູ່ເນາະ. ພີ່ນ້ອງ ເລີ່ມ ແນ່ ໄດ້ອົງ ໄດ້ສອງອົງນີ້ ມີແມ່ເນາະ. ໂອ້ ຊິແດ່ ຊິແດ່ໄດ້ຈັກອົງ? ໄວ້ ຄືຍົກອົງບັກໃຫຍ່ ຄືວ່າອົງບັກໃຫຍ່ມາ ເອົາແຕ່ອົງນ້ອຍມາ ໜັກຫຼາຍໂອດແຫຼະ ອົງໃຫຍ່. ນີ້ແຫຼະພີ່ນ້ອງ ປະເພນີບ້ານເຮົາແບບນີ້ແຫຼະ. ບ້ານເຈົ້າເປັນຄືກັນກັບບ້ານຂ້ອຍບໍ່ ພີ່ນ້ອງເອີຍນີ້? ອັນນີ້ເພິ່ນກໍຊິເຮັດເປັນຄອບຄົວເດ້ພີ່ນ້ອງເດ້ ນີ້ເຫັນບໍ່? ຊ່ວຍກັນຂັດ ບໍລະວັດຮັກສາຊ່ວຍກັນ. ໂອ້ ກຸ່ມນັ້ນນະວ່າສາວສ່ຳນ້ອຍຫຼາຍເນາະ ຢູ່ ສາວສ່ຳນ້ອຍຢູ່ຂ້າງຫຼັງ ມີແຕ່ເອື້ອຍລາວຄົນດຽວ. ໄປສະໜ້ອຍ ໄປຂັດນຳແມ່ໄປ. ໂອ້ຍ ໄປຍາຍສອນເດ້ ບໍ່ໄດ້ຂັດນຳເຂົາຫວາ? ຂັດຄືກັນ ຂັດຄືກັນ. ມານີ້ກໍແມ່ສ່ຽວກັບຄອບຄົວເພິ່ນ ອັນນີ້ ນີ້ເຫັນບໍ່ພີ່ນ້ອງ? ນີ້ນ້ຳຫອມ ໝາກມ່ວງ ໃສ່ຫຍັງແດ່ແມ່? ມີຕັ້ງແຕ່ນ້ຳມັນຈັນເຮົາ ແຕ່ວ່າກັບຂີ້ໝິ່ນເນາະ. ມີແຕ່ນ້ຳຕົ້ມກັບຂີ້ໝິ່ນ ໂອ້ ນ້ຳຕົ້ມກັບຂີ້ໝິ່ນ ສອງແນວ ນ້ຳມັນຈັນຢູ່ ນ້ຳອົບນ້ຳຫອມພຸ້ນ. ເອົາ ຄ່ອຍໆຂັດໄປ ຢ່າໄປແນມເບິ່ງແຕ່ຕົວເລກຫຼາຍລະອີ່ແມ່. ມາພີ້ ມາພີ້ ສະໜ້ອຍມາຂັດຢູ່ພີ້ມາ. ມາທາງນີ້ກໍເປັນຄອບຄົວຂອງບ່າວແມັກ ນ້ອງຊາຍເນາະ ເພິ່ນກໍມາແຕ່ເຊ. ເອົາ ໄປຂັດນຳເຂົາກ່ອນໄປ. ມາແມ່ສະໜ້ອຍ ອົງໃຫຍ່ເລີຍເດີພີ່ນ້ອງບ້ານເຮົາ. ກໍຄອບຄົວໃຫຍ່ກໍໄດ້ເອົາອົງໃຫຍ່ມາ.